ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ທ່ຽວແດນທຳ ວັດກິ່ງແກ້ວກອງມະນີ ບ້ານຫາດໄຊຄູນ ເມືອງໂຂງ ແຂວງຈຳປາສັກ. ສາສະໜາພິທີສະເຫຼີມສະຫຼອງພັດທະສິມມາ ຂອດບືສິມ ບຸນອຸທິດເຖິງດວງວິນຍານຂອງພະອາຈານ ຊາໂງນ ຄົບຮອບ 85 ປີ, ບຸນຍົກຍອດສໍຟ້າຂຶ້ນສູ່ຫຼັງຄາພັດທະສິມມາ ແລະ ບຸນພຸດທາພິເສກສົມໂພດພະພຸດທະຮູບ ກໍແມ່ນພິທີກຳໜຶ່ງທີ່ໄດ້ປະຕິບັດກັນເລື້ອຍມາ ນັບແຕ່ອະດີດຈົນເຖິງປັດຈຸບັນ ທີ່ຊາວພຸດທະສາສະນິກະຊົນຄົນລາວທຸກທ້ອງຖິ່ນໃນຂອບເຂດທົ່ວປະເທດທີ່ມີເງື່ອນໄຂ ໄດ້ພ້ອມພຽງຮຽງໜ້າສືບສານປະເພນີຕາມຮີດເກົ່າຄອງເດີມ ພາຍຫຼັງທີ່ເຈົ້າພາບເຈົ້າສັດທາໄດ້ສ້າງຖາວອນວັດຖຸສຳເລັດ. ໂດຍມູນເຫດດັ່ງກ່າວ, ອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ແລະ ອົງການພຸດທະສາສະໜາສຳພັນລາວເມືອງໂຂງ ພ້ອມດ້ວຍພະເຖລານຸເຖລະ, ພະສົງສາມະເນນ ພາຍໃນວັດກິ່ງແກ້ວກອງມະນີ, ພາຍນອກ ມີອຳນາດການປົກຄອງບ້ານຫາດຊາຍຄູນທຸກຂັ້ນ, ພ້ອມດ້ວຍພໍ່ແມ່ປະຊາຊົນ, ເຈົ້າພາບເຈົ້າສັດທາ, ຍາດຕິທຳ, ສິດສານຸສິດອອກຕົນຍາດໂຍມ ທັງພາຍໃນ ແລະ ຕ່າງປະເທດ ໄດ້ພ້ອມພຽງສາມັກຄີກັນ ຈັດງານບຸນສະເຫຼີມສະຫຼອງພັດທະສິມມາ ຂອດບືສິມ ບຸນອຸທິດເຖິງດວງວິນຍານຂອງພະອາຈານໃຫຍ່ ອານາວິໂຣ ບຸນທອງ ວິປະໄຊ ພະອາຈານຊາໂງນ ຄົບຮອບ 85 ປີ, ບຸນຍົກຍອດສໍຟ້າຂຶ້ນສູ່ຫຼັງຄາພັດທະສິມມາ ແລະ ບຸນພຸດທາພິເສກສົມໂພດພະພຸດທະຮູບ ໃນມື້ແຮມ 2 ຄ່ຳເດືອນ 3 ພ.ສ. 2567 ກົງກັບວັນທີ 14 ກຸມພາ ປີ 2025. ບັນຍາກາດໃນຕອນເຊົ້າຂອງມື້ວັນທີ 14 ກຸມພາ ປີ 2025 ຄະນະພະສົງ, ຄອບຄົວການນຳ, ການນຳພັກລັດ ແລະ ສັດທາຍາດໂຍມຈາກນະຄອນຫຼວງວຽງຈັນ ແລະ ນະຄອນປາກເຊ ໄດ້ມາເຕົ້າໂຮມພະລັງບຸນ, ພະລັງຄວາມສາມັກຄີ ທີ່ໂຮງແຮມເອລາວັນ ຣິເວີໄຊ ເພື່ອກຽມຂະບວນແຫ່ພະພຸດທະຮູບປາງປະທານພອນ. ໃນເມື່ອຂະບວນແຫ່ພະພຸດທະຮູບປາງປະທານພອນ ເດີນທາງໄປຮອດໄປເຖິງຈຸດໝາຍປາຍທາງ ກໍໄດ້ຖືກການຕ້ອນຮັບຈາກຄະນະຈັດຕັ້ງເມືອງໂຂງ, ຄະນະຈັດຕັ້ງບ້ານຫາດຊາຍຄູນ ພ້ອມດ້ວຍພໍ່ແມ່ປະຊາຊົນຍິງຊາຍນ້ອຍໃຫຍ່ ມາຢືນໂບກທຸງເປັນແຖວຍາວ ຢືນຕ້ອນຮັບຂະບວນແຫ່ພະພຸດທະຮູບ ດ້ວຍບັນຍາກາດເບີກບານມ່ວນຊື່ນ ໄປດ້ວຍພະລັງສັດທາບຸນ. ນອກຈາກນັ້ນ, ເຈົ້າພາບເຈົ້າສັດທາ ຊາວພຸດທະສາສະນິກະຊົນທັງຫຼາຍ ກໍໄດ້ນຳເອົາວັດຖຸມົງຄຸນ, ວັດຖຸມີຄ່າຕ່າງໆ ຂຶ້ນໄປປ່ອນໃສ່ບືສິມ ເປັນຕົ້ນ ເງິນຄຳ, ແກ້ວແຫວນແສນສິ່ງ ແລະ ວັດຖຸມົງຄຸນອື່ນໆ. ເຊິ່ງວັດຖຸມົງຄຸນເຫຼົ່ານັ້ນມີຄວາມໝາຍແຕກຕ່າງກັນໄປທາງດ້ານອະທິຖານເທົ່ານັ້ນ, ແຕ່ຜົນບຸນກຸສົນຈະປ່ອນອັນໃດກໍໄດ້, ແຕ່ຖ້າໃຫ້ຄັກໃຈແທ້ ກໍຕ້ອງເລືອກວັດຖຸມົງຄຸນທີ່ເປັນຄວາມເຊື່ອຂອງຕົນເອງໃນການປ່ອນລົງໃສ່ບືສິມ. າພອນວັດຖຸມີຄ່າແຕ່ລະຊະນິດ ກໍມີຄວາມໝາຍດັ່ງນີ້, ຖ້າເງິນຄຳແກ້ວແຫວນແສນສິ່ງ ກໍຈະເປັນບຸກຄົນຜູ້ມີໂພຄະຊັບສົມບັດ ອຸດົມສົມບູນຮັ່ງມີ, ເສດຖີລ່ຳລວຍເງິນຄຳ ໃນທຸກພົບທຸກຊາດໃນການເກີດ. ແລະ ຖ້າປ່ອນປຶ້ມຂຽນ ຫຼື ແຜ່ນທອງ, ສໍຂຽນ, ເຂັມ, ດ້າຍ ລົງໃສ່ບືສິມ, ຖ້າເປັນປຶ້ມຂຽນ ຫຼື ແຜ່ນທອງ ກໍຈະເປັນບຸກຄົນທີ່ມີຄວາມຈື່ຈຳໄດ້ດີ, ບໍ່ຫຼົງບໍ່ລືມ. ສ່ວນເຂັມກໍຈະເປັນບຸກຄົນທີ່ມີປັນຍາແຫຼມຄົມ, ສ່ວນດ້າຍກໍຈະເປັນບຸກຄົນທີ່ມີຊີວິດຍືນຍາວ. ສ່ວນຕິດຄຳປິວໃສ່ລູກນິມິດ ກໍຈະເປັນບຸກຄົນຜິວກາຍຜ່ອງໃສສວຍງາມ. ແລະ ນອກຈາກນີ້ ຖ້າປ່ອນວັດຖຸມົງຄຸນອື່ນໆ ກໍມີຄວາມໝາຍຄ້າຍຄືກັບປະໂຫຍດທີ່ໃຊ້ສອຍວັດຖຸດັ່ງກ່າວ. ເວລາຕອນບ່າຍປະມານ 14 ໂມງ, ສາສະໜາພິທີຍົກຍອດຊໍຟ້າຂຶ້ນສູ່ຫຼັງຄາພັດທະສີມາ ໂດຍການເປັນປະທານໃນພິທີຂອງພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ຊີ້ນຳວຽກງານກຳມາທິການສາທາລະນຸປະການ ສູນກາງ ອພສ, ພະອາຈານສຸວັນ ຈັນທະລາດ ປະທານ ອພສ ແຂວງຈຳປາສັກ, ພະອາຈານບຸນເສີຍ ເຜົ່າພາສິດ ກຳມະການສູນກາງ ອພສ, ຮອງຫົວໜ້າກຳມາທິການສາທາລະນຸປະການ, ພະອາຈານພຸດທະສອນ ອ່ອນວົງສາ ຄະນະກຳມະການສາທາລະນຸປະການສູນກາງ ອພສ, ພະອາຈານບຸນສີ ຄຳສະຫວັດ ປະທານ ອພສ ເມືອງໂຂງ ແລະ ພະເຖລານຸເຖລະຈາກສູນກາງ ອພສ, ອພສ ແຂວງຈຳປາສັກ, ອພສ ເມືອງໂຂງ. ຝ່າຍຄາລະວາດ ນຳພາໂດຍທ່ານຍາປ້າ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງ ສປປ ລາວ, ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ, ທ່ານ ປອ ສິດທິພອນ ບຸດຕິວົງ ເຈົ້າເມືອງເມືອງໂຂງ, ຄະນະການນຳແຂວງ, ຄະນະການນຳເມືອງ, ພ້ອມດ້ວຍເຈົ້າພາບເຈົ້າສັດທາ, ຍາດຕິພີ່ນ້ອງທັງພາຍໃນ ແລະ ຕ່າງປະເທດ ໄດ້ພ້ອມພຽງສາມັກຄີມາຮ່ວມກັນທຳບຸນໃຫຍ່ ໃນຄັ້ງນີ້ແມ່ນເຕັມໄປດ້ວຍພະລັງສັດທາແຫ່ງການທຳບຸນ. ຄະນະເຈົ້າພາບເຈົ້າສັດທາ ຍອດຊໍຟ້າ 11 ຍອດ ຍົກຂຶ້ນສູ່ຫຼັງຄາພັດທະສີມາໃນຄັ້ງນີ້ ມີຄະນະພະສົງຮ່ວມໃນພິທີສູດໄຊຍັນໂຕ 70 ກວ່າອົງ ໄດ້ສົ່ງສຽງສູດດັງກ້ອງໄປທົ່ວອານາບໍລິເວນວັດພູກິ່ງແກ້ວກອງມະນີ ເພື່ອໃຫ້ສິ່ງສັກສິດທັງຫຼາຍທັງປວງໃນວັດແຫ່ງນີ້ໄດ້ຊື່ນຊົມຍິນດີ ສາສະໜາພິທີທຳບຸນໃຫ້ທານໃນຄັ້ງນີ້ດ້ວຍເຖີດ. ພາຍຫຼັງຍົກຍອດຊໍຟ້າສຳເລັດ, ໃນໂອກາດນີ້ ທ່ານ ວິໄຊ ສາຍອຸບົນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງໂຂງ ໄດ້ຂຶ້ນກ່າວລາຍງານປະຫວັດຄວາມເປັນມາໃນການກໍ່ສ້າງພັດທະສີມາ ວັດພູກິ່ງແກ້ວກອງມະນີ ບ້ານຫາດຊາຍຄູນ ໂດຍແມ່ນເຈດຕະນາລົມຄວາມມຸ່ງຫວັງຂອງພະອາຈານໃຫຍ່ ບຸນທອງ ວິປະໄຊ, ພະອາຈານສາໂງນ ອົງບິດາຈານ ເຊິ່ງໄດ້ສ້າງຂຶ້ນໃນປີ ພ.ສ. 2500, ຄ.ສ. 1957 ນຳພາສ້າງໂດຍພະຄູຄຳແດງ ສີລາເພັດ ເຊິ່ງເປັນເຈົ້າອະທິການວັດ ແລະ ໄດ້ມໍລະນະພາບໃນປີ ພ.ສ. 2530, ຄ.ສ. 1987. ຈາກນັ້ນ, ພະອາຈານໃຫຍ່ສາໂງນໄດ້ນຳພາສືບຕໍ່ກໍ່ສ້າງສາ ແລະ ບູລະນະປະຕິສັງຂອນວັດພູກິ່ງແກ້ວກອງມະນີ ເຊິ່ງໄດ້ມີຄວາມສວຍສົດງົດງາມ ແລະ ເປັນທີ່ເຫຼື້ອມໃສສັດທາຂອງຊາວພຸດທະສາສະນິກະຊົນພາຍໃນ ແລະ ຕ່າງປະເທດເລື້ອຍໆມາ. ຈຸດປະສົງໃນການສ້າງພັດທະສີມາແຫ່ງນີ້ ເພື່ອເປັນບ່ອນຈັດພິທີສັງຄະກຳທາງພຸດທະສາສະໜາ. ໃນປີ 1990 ພະອາຈານໃຫຍ່ ສາງອນ ໄດ້ນຳພາສ້າງກັນເຈື່ອນທັງຫຼັງພູກິ່ງແກ້ວ. ໃນປີ 2005 ພະອາຈານໃຫຍ່ ສາງອນ ໄດ້ອາພາດ, ສິດສານຸສິດໄດ້ອາລາທະນານິມົນຂຶ້ນໄປປິ່ນປົວທີ່ນະຄອນຫຼວງວຽງຈັນ ແລະ ໄດ້ມໍລະນະພາບໃນປີ ພ.ສ. 2012. ດ້ວຍຄຸນງາມຄວາມດີ ເປັນທີ່ເຄົາລົບບູຊາຂອງພໍ່ແມ່ປະຊາຊົນຊາວເມືອງ, ໂດຍສະເພາະຊາວບ້ານຫາດຊາຍຄູນ, ການຈັດຕັ້ງທຸກພາກສ່ວນພາຍໃນເມືອງໂຂງ ແລະ ສິດສານຸສິດໃນທົ່ວປະເທດ ໄດ້ພ້ອມກັນປະຕິບັດຕາມເຈດຕະນາລົມຂອງພະອາຈານໃຫຍ່ ສາງອນ ໄດ້ສືບຕໍ່ກໍ່ສ້າງພັດທະສີມາ ວັດພູກິ່ງແກ້ວກອງມະນີ ນັບແຕ່ປີ 1917 ເປັນຕົ້ນມາ ດ້ວຍທຶນຮອນຈຳນວນຫຼວງຫຼາຍ, ທັງເຫື່ອແຮງຂອງຄູບາອາຈານ, ພະສົງສາມະເນນ ພາຍໃນວັດພູກິ່ງແກ້ວ ແລະ ຈາກວັດຕ່າງໆ ໄດ້ສຳເລັດດ້ວຍດີໃນຕົ້ນປີ ຄ.ສ. 2025 ຈົນເຫັນເປັນສິ່ງປະຈັກຕາຂອງອອກຕົນຍາດໂຍມ ສິດສານຸສິດທັງພາຍໃນ ແລະ ຕ່າງປະເທດ. ຕໍ່ຈາກນັ້ນ, ທ່ານຍາປ້າ ນາລີ ສີສຸລິດ ພັນລະຍາ ປະທານປະເທດແຫ່ງ ສປປ ລາວ ໄດ້ຂຶ້ນໄຕ້ທຽນບູຊາພະລັດຕະນະໄຕ. ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງແຂວງຈຳປາສັກ ໄດ້ໄຕ້ທຽນພາສູດມົງຄຸນ. ທ່ານ ປອ ສິດທິພອນ ວຸດຕິວົງ ເຈົ້າເມືອງເມືອງໂຂງ ຫຼັ່ນຄ້ອງສາມບາດ. ຕໍ່ຈາກນັ້ນ ສິລະວັດໄດ້ນຳພາເຈົ້າພາບເຈົ້າສັດທາອອກຕົນຍາດໂຍມ ໄຫວ້ພະຮັບສິນ ຊຸດປະລິຕະມົງຄຸນ, ຖວາຍພະພຸດທະຮູບ, ຖວາຍປັດໄຈໄຊຍະທານຕ່າງໆ ໃຫ້ແກ່ພະສົງຈຳນວນ 70 ກວ່າອົງ ທີ່ອາລາທະນາມາຮ່ວມເປັນພະລັງບຸນ. ຈາກນັ້ນ ສືບຕໍ່ສາສະໜາພິທີສູດຖອດ ສູດຍັດ. ສູດຖອດໝາຍຄວາມວ່າ ແມ່ນສູດເອົາສິ່ງທີ່ບໍ່ດີບໍ່ງາມອອກຈາກສະຖານທີ່ປຸກສ້າງ. ສູດຍັດໝາຍຄວາມວ່າ ແມ່ນສູດໃຫ້ເປັນສິລິມົງຄຸນ, ໃຫ້ເປັນແກ່ນສານໃນສາສະນະສະຖານ ດິນແດນລົດພະທຳແຫ່ງນີ້. ເມື່ອກ່າວເຖິງນິມິດ ແລະ ຜູກພັດທະສີມາ, ນິມິດແປວ່າ ເຄື່ອງໝາຍວັດຖຸທີ່ໃຊ້ເປັນເຄື່ອງໝາຍເຂດແຫ່ງສີມາ. ພະພຸດທະເຈົ້າກຳນົດໄວ້ມີແປດປະການຄື: ໜຶ່ງ ພູເຂົາ, ສອງ ສີລາ ຫຼື ຫີນ, ສາມ ປ່າໄມ້, ສີ່ ຕົ້ນໄມ້, ຫ້າ ໂພນປວກ, ຫົກ ຫົນທາງ, ເຈັດ ແມ່ນ້ຳ, ແປດ ສະນ້ຳ. ເຊິ່ງນິມິດເຫຼົ່ານີ້ມີຢູ່ຕາມທຳມະຊາດ, ເຮັດໃຫ້ການກຳນົດເຂດແດນ, ທຳສັງຄະກຳ, ປະຊຸມສົງ ເຮັດໄດ້ຍາກ ແລະ ມັກຄາດເຄື່ອນ ເຊັ່ນ ຫາກໃຊ້ຕົ້ນໄມ້ເປັນເຄື່ອງໝາຍບອກເຂດແດນ, ເມື່ອຕົ້ນໄມ້ນັ້ນຫັກໂຄ່ນລົງ ຫຼື ຕາຍໄປ, ກໍຈະເຮັດໃຫ້ເຂດແດນທີ່ອາໄສຕົ້ນໄມ້ນັ້ນເປັນເຄື່ອງໝາຍຈະຄາດເຄື່ອນໄປ. ການເວລາຕໍ່ມາຈຶ່ງໄດ້ກຳນົດນິມິດປະເພດໜຶ່ງຂຶ້ນມາ, ເຊິ່ງເປັນການສ້າງ ຫຼື ເຮັດຂຶ້ນ ເຊັ່ນ ຂຸດບໍ່ນ້ຳ, ຂັນຄູນ້ຳ, ສະນ້ຳ ແລະ ກ້ອນຫີນ, ໂດຍສະເພາະກ້ອນຫີນເປັນທີ່ນິຍົມກັນຫຼາຍ ເພາະໝັ້ນຄົງທົນທານ ແລະ ເຄື່ອນຍ້າຍໄປຍາກ. ຕໍ່ມາເມື່ອເທັກໂນໂລຊີມີຄວາມທັນສະໄໝ, ຈຶ່ງມີການເຮັດປະດິດກ້ອນຫີນໃຫ້ເປັນໜ່ວຍມົນໆ ປະມານເທົ່າກັບບາດຂອງພະສົງ, ເປັນເຄື່ອງໝາຍຂຶ້ນແທນ ເອີ້ນວ່າ ລູກນິມິດ, ດັ່ງທີ່ເຫັນເປັນທີ່ປະຈັກຕາຂອງຊາວພຸດທະສາສະນິກະຊົນທັງຫຼາຍ. ເມື່ອມີນິມິດເປັນເຄື່ອງໝາຍບອກເຂດແດນ, ຕໍ່ມາຈຶ່ງມີພິທີກຳເອີ້ນວ່າ ຝັງລູກນິມິດ. ການຝັງລູກນິມິດນີ້ເອີ້ນອີກຢ່າງໜຶ່ງວ່າ ການຜູກພັດທະສີມາ ແປວ່າ ເຂດສັງຄະກຳທີ່ກຳນົດຕາມພຸດທານຸຍາດ. ໃນພິທີຜູກພັດທະສີມານັ້ນ ຈະຕ້ອງມີພະສົງຄົບຈຳນວນຫ້າອົງຂຶ້ນໄປ. ໃນເມື່ອຄົບຕາມຈຳນວນແລ້ວ, ຄະນະຈັດຕັ້ງພິທີກໍອາລາທະນານິມົນພະສົງຂຶ້ນສູ່ພັດທະສີມາ ເພື່ອທຳພິທີສູດຖອດ. ເມື່ອພະສົງສູດຖອດສະຖານທີ່ທີ່ກຳນົດເປັນເຂດແດນທຳສັງຄະກຳແລ້ວ ວ່າມີເຂດແດນໃດເທົ່າໃດ, ໂດຍທົ່ວໄປລູກນິມິດທີ່ໃຊ້ຜູກພັດທະສີມາຈະມີຈຳນວນເກົ້າລູກ, ໂດຍຝັງຕາມທິດຕ່າງໆ ຮອບພັດທະສີມາທັງແປດທິດ, ທິດລະໜຶ່ງລູກ ແລະ ຝັງໄວ້ກາງພັດທະສີມາໜຶ່ງລູກ ເປັນລູກເອກ. ຈາກນັ້ນ ພະສົງສີ່ອົງກໍຍ່າງຈາກທິດຕາເວັນອອກໄປຕາມຈຸດວາງລູກນິມິດ ເພື່ອສູດທັກສີມາ ໂດຍວຽນຂົວໄປຈົນຄົບທັງແປດທິດ ແລະ ອ້ອມມາຈົນເຖິງທິດຕາເວັນອອກອີກເທື່ອໜຶ່ງ ເພື່ອໃຫ້ແນວນິມິດຄົບກັນເປັນສີ່ຫຼ່ຽມ ຫຼື ວົງມົນ. ເມື່ອສູດທັກນິມິດຈົບແລ້ວ ກໍກັບຂຶ້ນໄປປະຊຸມສົງໃນພັດທະສີມາ ແລະ ສູດປະກາດສີມາອີກເທື່ອໜຶ່ງ. ຈາກນັ້ນ ທ່ານຍາປ້ານາລີ ສີສຸລິດ ພ້ອມດ້ວຍເຈົ້າສັດທາ ຕັດລູກນິມິດລົງຂຸມ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ການທຳບຸນໃນທາງພະພຸດທະສາສະໜາ ທີ່ໄດ້ບຸນຫຼາຍກວ່າໝູ່ຫຼາຍທີ່ສຸດ ແມ່ນການສ້າງພັດທະສີມາ ອັນດັບໜຶ່ງ ໄດ້ອານິສົງຫຼາຍ ເພາະວ່າພັດທະສີມາ ຫຼືວ່າສິມ ເປັນຮາກແກ້ວຂອງວັດ ເປັນຮາກແກ້ວຂອງພຸດທະສາສະໜາ. ຖ້າວັດໃດຍັງບໍ່ມີສິມ ຖືວ່າຍັງບໍ່ມີຮາກແກ້ວ. ດັ່ງຈະເຫັນໄດ້ໃນສະໄໝທີ່ພະພຸດທະເຈົ້າຂອງເຮົາປະລິນິບພານໄປແລ້ວ ປະມານ 340 ປີ ພຸດທະສາສະໜາໄດ້ເສື່ອມໄປຈາກປະເທດອິນເດຍ ແລ້ວກໍໄປຈະເລີນຢູ່ປະເທດສີລັງກາ ແລ້ວກໍມາແຖວສຸວັນນະພູມ. ສະໄໝສັງຄາຍາຄັ້ງທີສາມຈົບລົງ ພະເຈົ້າອະໂສກມະຫາລາດໄດ້ສົ່ງພະສົງສາວົກໄປເຜີຍແຜ່ພຸດທະສາສະໜາ ແລ້ວກໍມາທາງສາຍສຸວັນນະພູມ ມີລາວ ມີໄທ ມຽນມາ ກຳປູເຈຍ ຫວຽດນາມ ມາເລເຊຍ ຈີນ. ອັນນີ້ເອີ້ນວ່າສຸວັນນະພູມ ເປັນສາຍທີແປດ. ສາຍທີເກົ້າໄປທາງປະເທດສີລັງກາ. ພະເຈົ້າອະໂສກມະຫາລາດໄດ້ໃຫ້ລູກຊາຍບວດ ຄືມະຫິນທະ ບວດເປັນພິກຂຸ ແລ້ວກໍນາງສັງຄະມິຕະກໍບວດເປັນນາງພິກຂຸນີ. ແລ້ວກໍສົ່ງໄປປະກາດພຸດທະສາສະໜາຢູ່ໃນປະເທດສີລັງກາ ສະໄໝນັ້ນ ເປັນສາຍທີເກົ້າ. ພໍດີພະເຈົ້າເທວານຳປິຍະດິດ ເຈົ້າຊີວິດ ຄອງຢູ່ປະເທດສີລັງກາ ໄດ້ຖວາຍສວນເມຂະວັນໃຫ້ພະມະຫິນທະ. ເມື່ອຖວາຍສວນແລ້ວກໍສ້າງວັດໃຫ້ ສ້າງສາສະນະວັດຖຸ, ສ້າງສາລາ, ສ້າງກຸຕິວິຫານ, ສ້າງຫຼາຍແນວ. ພະເຈົ້າເທວານຳປິຍະດິດຖືວ່າສົມບູນແລ້ວ ເລີຍໄປໄຫວ້ຖາມ ໄປໄຫວ້ຖາມພະມະຫິນທະເຖລະວ່າ ຂ້ານ້ອຍໄດ້ສ້າງວັດ ສ້າງສາສະນະວັດຖຸໃຫ້ ເຮັດໃຫ້ພຸດທະສາສະໜາໝັ້ນຄົງແລ້ວຫຼືຍັງ? ເພິ່ນວ່າຍັງ ຈະຕ້ອງໄດ້ສ້າງສິມສາກ່ອນ. ເພາະສະນັ້ນ ການສ້າງສິມນີ້ຖືວ່າເປັນຮາກແກ້ວຂອງວັດ ເປັນຮາກແກ້ວຂອງພະພຸດທະສາສະໜາ. ພາຍຫຼັງສຳເລັດສາສະໜາພິທີຕາມລຳດັບ, ພະອາຈານບຸນເສີຍ ເຜົ່າພາສິດ ກຳມະການສູນກາງ ອພສ ຮອງຫົວໜ້າກຳມາທິການສາທາລະນຸປະການ ສືບຕໍ່ນຳພາເຈົ້າພາບເຈົ້າສັດທາ ສິດສານຸສິດ ເຄື່ອນຍ້າຍພະພຸດທະຮູບປາງປະທານພອນ ຂຶ້ນໄປປະດິດສະຖານໄວ້ໃນພັດທະສີມມາ ອົງທີໜຶ່ງ ສ້າງໂດຍຄອບຄົວທ່ານ ທອງລຸນ ແລະ ຍາປ້າ ນາລີ ສີສຸລິດ, ເຊິ່ງມີລວງສູງ 2 ແມັດ 50 ຊັງຕີແມັດ, ໜ້າຕັກ 1 ແມັດ 20 ຊັງຕີແມັດ, ນ້ຳໜັກ 500 ກິໂລ. ອົງທີສອງ ຄອບຄົວທ່ານປ້າ ສອນທອນ ສຸຍະວົງ ເຊິ່ງມີລວງສູງ 1 ແມັດ, ໜ້າຕັກ 80 ຊັງຕີແມັດ, ນ້ຳໜັກ 300 ກິໂລ. ອົງທີສາມ ຄອບຄົວທ່ານ ສອນໄຊ ສິດພະໄຊ, ທ່ານນາງ ແສງດາວີ ວົງຄຳຊາວ ແລະ ຄອບຄົວແກ້ວນະຄອນ, ນາງ ຄອນສະຫວັນ ໄຊສຸລຽງ ເຊິ່ງມີລວງສູງ 1 ແມັດ, ໜ້າຕັກ 80 ຊັງຕີແມັດ, ນ້ຳໜັກ 300 ກິໂລ, ໂດຍການໃຊ້ໄມ້ຮອງ, ເຊືອກຜູກມັດ, ໃຊ້ພະລັງແຫ່ງສັດທາດຶງລາກໄປໄກຫຼາຍສິບແມັດ, ໃນທີ່ສຸດກໍເຄື່ອນຍ້າຍເຖິງແທ່ນປະທັບໄດ້ສຳເລັດ, ປະດິດສະຖານໄວ້ຢ່າງສະຫງ່າງາມ, ໄປດ້ວຍຄວາມເມດຕາປະທານພອນໃຫ້ແກ່ຊາວພຸດທະບໍລິສັດທັງຫຼາຍ. ເພາະສະນັ້ນ ມື້ນີ້ພຸດທະບໍລິສັດທັງຫຼາຍ ທັງຈາກນະຄອນຫຼວງວຽງຈັນ ແລະ ຈຳປາສັກ ແລະ ທີ່ອື່ນໆ ໄດ້ເສຍສະຫຼະວັດຖຸເງິນຄຳ ຈະຕຸປັດໄຈທະຍະທານ ໄດ້ມາສ້າງສິມຫຼັງນີ້ເຮັດໃຫ້ສົມບູນ ໂດຍພະສົງ 70 ອົງ ໄດ້ມາສູດ ຄັນພາສາລາວວ່າສູດຖອດສູດຍັດ ຄັນພາສາພຸດທະເຈົ້າວ່າສູດຕິຈີວະລາວິປະວາດ ສະມະນະສັງວາດ, ສູດສະມະນະສັງວາດ, ສູດຕິຈີວະລາວິປະວາດ ໄດ້ທຳພິທີສຳເລັດ ເຮັດໃຫ້ສິມນີ້ສົມບູນແບບ ສາມາດເຮັດສັງຄະກຳຕ່າງໆໄດ້ ຕາມພິທີທາງພະພຸດທະສາສະໜາ. ກໍຂໍສະແດງຄວາມຊື່ນຊົມຍິນດີໂມທະນາສາທຸການນຳເຈົ້າພາບເຈົ້າສັດທາ ໂດຍສະເພາະແມ່ໃຫຍ່ນາລີ ສີສຸລິດ ເປັນເຄົ້າເປັນປະທານໄດ້ນຳພາ ຖືວ່າເປັນຜູ້ນຳທີ່ສຸດຍອດທາງພະພຸດທະສາສະໜາ ຕະຫຼອດເຖິງທ່ານເຈົ້າແຂວງ ກໍເສຍສະຫຼະເວລາມາ, ທ່ານເຈົ້າເມືອງ ຫຼື ທ່ານສາທຸຊົນອື່ນໆ ກໍຂໍສ່ວນບຸນສ່ວນກຸສົນອັນນີ້ ໄປຄ້ຳໄປຊູໄປບູຊາບຸນຄຸນຂອງພະອາຈານພະຄູອະນາວິໂລເນາະ ຢ່າງທ່ານໃຫຍ່ສາມົນ ຜູ້ຄົນທີ່ໄດ້ສ້າງ ຫຼື ອະດີດບຸພະກາລີຊົນທີ່ໄດ້ສ້າງສະຖານທີ່ແຫ່ງນີ້ໃຫ້ຈະເລີນ ກໍຂໍໃຫ້ເພິ່ນໄດ້ຮັບສ່ວນບຸນສ່ວນກຸສົນ ນຳຄູບາອາຈານ ນຳອອກຕົນຍາດໂຍມ ຕະຫຼອດເຖິງພະພູມເຈົ້າທີ່ທີ່ປົກປັກຮັກສາສະຖານທີ່ນີ້ ໃຫ້ລູກຫຼານໄດ້ຢູ່ເຢັນເປັນສຸກ ມີຄວາມສຸກຄວາມຈະເລີນ ມີຄວາມຈະເລີນຮັ່ງມີ ອາດຕະມາກໍຂໍວິງວອນເອົາສິ່ງສັກສິດທັງຫຼາຍໃນສາກົນລະໂລກ ໂດຍສະເພາະຄຸນພະພຸດ ຄຸນພະທຳ ຄຸນພະສົງ ຈົ່ງມາປົກປ້ອງຄຸ້ມຄອງປົກປັກຮັກສາຄູບາອາຈານ ຕະຫຼອດເຖິງອອກຕົນຍາດໂຍມ ທຸກຄົນທຸກທ່ານ ຈົ່ງຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆອົງ ທຸກໆຄົນ ທຸກໆທ່ານດ້ວຍເທີ້ນ.